ໂອ້ຍ ຕື່ນແລ້ວຫວາ ຕື່ນລະ. ໂອ້ ບໍ່ໄດ້ນອນອີກ. 9.913. 7.29. ທຳມະດາໄວກວ່ານີ້ ເຫັນຍົກຄັນເລັ່ງ. ເກັບເວລາໄວ້ເດີ ທຳມະດາ ຂັ້ນເທິງ. ມັນຊິມີເວລາຢູ່ບໍ່ ຟາກນັ້ນນະ? ໂອ້ຍ ມັນຕັ້ງຫຼວງນະ ມັນໃຜວ່າເມື່ອກີ້ນີ້ ບໍ່ ໃຜບໍ່ ຄືຫຼວງແທ້ ມັນຊິມີເວລາຟາກນັ້ນຈັກເທື່ອ. ໂອ້ຍ ມາຄົນເບິດເລີຍ. ແຊວກັນໄປແຊວກັນມາເດີ. ມາ ມັນຕ້ອງມາຖາມວ່າ ກູໄດ້ເວລາເທົ່າໃດ? ມັນເປັນໝູ່ໝໍເມື່ອກີ້ກໍບອກວ່າ ມຶງໄດ້ 5.5 ວ່າຊັ້ນເດີ. ໂອ້ ເອົາໃໝ່ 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 ແກ້ໄຂ ແກ້ໄຂ. 200 ແມັດເດີ ເຮົາບໍ່ໄດ້ຕັ້ງ 170 ເດ້. ແຈ້ງນ້ອງໆສອງທີເດີ ອ້າຍຕັ້ງເສັ້ນໄຊອັນ 200 ແມັດເດ້ ບໍ່ແມ່ນ 170 ເດີ 201 ເຕັມໆເລີຍ. ໄດ້ແລ່ນເອົາເວລາ ລະວັງກັນແດ່. ໂຊກຫຼັງຢາກອ່ອນເນາະ ຈັ່ງຊີ້ຕ້ອງປ່ຽນໂຊກອັບຫຼັງ YSS ຈາກຮ້ານເລດວິງ. ເສຍເປັນເສຍເນາະ ໂຊກອັບຢູ່ຮ້ານເຈົ້ານີ້ຂອງແທ້ຢູ່ບໍ່? ແທ້ ຮັບປະກັນ 1 ປີເຕັມ. ຮັບປະກັນ 1 ປີນີ້ແມ່ນຮັບປະກັນແນວໃດ? ອ້າວ ບັກຂີ້ດື້ມາແລ້ວ. ລົດເວນໄປຊື້ກັບເຂົ້າຫາຫຍັງຄືແຮງແທ້. ເຮີ້ຍ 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 ອ້າຍ ແໝ ບອກແລ້ວ. ເອີຍ ລົດມັນແຮງເນາະ. ໃສ່ໂຄໂຣນາ ໂຄໂຣນາກິ່ນມັນປຶດ ປຶດ ປຶດໜ້ອຍໜຶ່ງ. ອໍ ກັບມາແລ້ວບອກມາເດີວ່າ 5.5 ເວລານະ. ໄດ້ໄໝ? ໄດ້ ໄດ້. ໂອເຄລະ ເຄຍ. 9.0 ລົດຫຍັງເມື່ອກີ້ນີ້? BT Speed Pro ເນາະ BT Speed Pro ໃສ່ເຈົ້າຂອງຄ້າຍ 9.0 ເດ້ນະ. ປົກກະຕິລົດຄ້າຍອື່ນແລ່ນໄດ້ 9.8. ອັນເມື່ອກີ້ມັນລົດຮ້ານຫວາ ຫຼືວ່າຫຍັງ? ຄືວ່າຮອບນີ້ເພິ່ນໃຫ້ລົດຮ້ານກັບລົດທີມແຂ່ງຕົວະ ແມ່ນບໍ່? ແຈ້ງເຖິງນ້ອງໆເດີ ທີ່ບໍ່ແມ່ນລົດຮ້ານກັບລົດທີມແຂ່ງໃນປີນີ້ ບໍ່ມີສິດລົງເປົ່າເວລາເດີ ເພາະວ່າຮອບນີ້ແມ່ນຮອບທີ່ເຮັດໃຫ້ລົດທີມຮ້ານກັບທີມທີ່ລົງທະບຽນກຽມແຂ່ງ. ລົດຮ້ານແມ່ນບໍ່ຊ່ວງນີ້? ຖາມອ້າຍໝິງຄືນດູ ໃຫ້ຮອບນີ້ແມ່ນມີ